ຄືວ່າມີປາຖືກນະພີ່ນ້ອງເອີຍ. ປາບໍ່ ຫຍັງບໍ່. ໂອ້ ໂອ້ ຫອຍສະຫຼີຂຶ້ນສອງແຕ້ມ ບາດລະສອງສາມໂຕນີ້ມັນກະ 4-5 ບາດໄດ້ເລີຍໄດ໋. ໂອ້ ຍິງນົກຫວາ? ໂອ້ ນີ້ກຳເລີຍ ເວີຍ ເວີຍ ໃສ່ຖົງກ່ອນ. ນີ້ ເບິ່ງແມ ໜ່ວຍດຽວກໍຄວາມໃຫຍ່. ໂທ້ ຫອຍ. ສະບາຍດີພີ່ນ້ອງ, ມື້ນີ້ບ່າວຈັນກໍອອກມາລົງທາງນ້ຳແລ້ວເດີ ບາດນີ້ນະ. ປ່ຽນບັນຍາກາດມາທາງນ້ຳແລ້ວພີ່ນ້ອງເອີຍ, ບໍ່ໄປທາງປ່າແລ້ວ. ໄປທາງປ່ານີ້ມີຍຸງຫຼາຍ ແລ້ວກໍບໍ່ຖືກແລ້ວດຽວນີ້ນະ, ບໍ່ໝານລະ. ເອົາແຫມາພີ່ນ້ອງເອີຍນີ້, ເອົາເບັດມາພ້ອມນະ. ມື້ຄືນນັ້ນຝົນຕົກ ຝົນຕົກຫັ້ນ ຝົນຕົກແຮງເອົາແທ້ວ່າພີ່ນ້ອງ. ຝົນ ທາງບ້ານບ່າວຈັນນີ້ ຢູ່ຫຼັງນານະ ນ້ຳຖ້ວມໝົດໄດ໋ພີ່ນ້ອງເອີຍ. ແຕ່ດຽວນີ້ມັນ ບ່າວຈັນມາເບິ່ງຢູ່ຄອງນີ້ນະ ແຕ່ກ່ອນໆບັກມານະ ຄິດວ່ານ້ຳຂຶ້ນບໍ່ ສຸດທ້າຍນ້ຳບໍ່ຂຶ້ນພີ່ນ້ອງເອີຍນີ້. ນ້ຳຍັງແຫ້ງຢູ່. ເອົາແຫມາວ່າຊິມີບ່ອນຂວາງບໍ່ ກໍລອງເບິ່ງກ່ອນພີ່ນ້ອງເອີຍ. ມີບໍ່ມີກັນເນາະ. ນີ້ນ້ຳໄຫຼມາທາງພຸ້ນ. ບ່າວຈັນຈະລອງຂວາງໃສ່ບ່ອນນີ້ບາດໜຶ່ງເບິ່ງກ່ອນເນາະ. ເອົາເບິ່ງນຳກັນ ໝານບໍ່? ບາງເທື່ອກໍມີໝານ ບາງເທື່ອກໍບໍ່ໝານເນາະ. ຄືວ່າມີປາຖືກນະພີ່ນ້ອງເອີຍ. ປາບໍ່ ຫຍັງບໍ່. ໂອ້ ໂອ້ ຫອຍສະຫຼີຂຶ້ນ ມີແຕ່ໜ່ວຍໃຫຍ່ໆ ພີ່ນ້ອງເອີຍ. ນີ້ ເອົາໄປເກັບເອົາກ່ອນ. ໂອ້ ອໍ ຫອຍ ໂອ້ ພີ່ນ້ອງ ມີແຕ່ຫອຍໜ່ວຍບັກໃຫຍ່ໆນະພີ່ນ້ອງເອີຍ. ໂອ້ ຫາກໍບໍ່ຂວາງນະ ມີຄົນຂວາງນະ ເປັນເຈົ້າທີ່ໝົດເລີຍ. ນີ້ ມີອາທິດອາທິດເອົາເລີຍ. ໂອ້ ຫອຍ ຫອຍບັກຫຼາຍ. ໂອ້ ຖືກສອງໂຕ ຖືກສອງໂຕ ໄປຊິງກັບ ໄປ ພີ່ນ້ອງ ຖືກສອງໂຕນີ້. ຫອຍນະ ວ້າວ ຫອຍໜ່ວຍໃຫຍ່ໆນີ້ ຊິເກັບເອົາກ່ອນນະ. ຫອຍສະຫຼີນະພີ່ນ້ອງເອີຍ ຖືກສອງໂຕ ໄປຊິງໂຕໜຶ່ງ. ໝານສອງແຕ້ມ ໝານສອງແຕ້ມພີ່ນ້ອງເອີຍ. ໄປຊິງ ຢາ ສອງແຕ້ມ ບາດລະສອງສາມໂຕນີ້ມັນກະ 4-5 ບາດໄດ້ເລີຍໄດ໋. ໂອ້ ໂອ້ ແຫຂາດຫຼາຍໂພດພີ່ນ້ອງເອີຍ. ໝານສອງແຕ້ມພີ່ນ້ອງ. ຫອຍ ງາມຫຼາຍ ເບິ່ງແມ່ຫອຍນີ້ ໜ່ວຍໃຫຍ່ໆ ພີ່ນ້ອງ ເຫັນບໍ່? ນີ້ ໂອ້ ແຫຂາດຫຼາຍໂພດພີ່ນ້ອງເອີຍ ຕ້ອງໄດ້ໄປນີ້ກ່ອນ ຫອຍ ໂອ້ ນ້ຳໃໝ່ແລ້ວກໍມີໄຄຫຼາຍພີ່ນ້ອງເອີຍ. ຫອຍມີແຕ່ໜ່ວຍໃຫຍ່ໆນະພີ່ນ້ອງເອີຍ ນີ້ ເບິ່ງໂລດ ນີ້ ນັ້ນ ນັ້ນ ເອີ ເຮົາຈັ່ງເກັບເອົາກ່ອນພີ່ນ້ອງ ເກັບອັນນີ້ ໂອ້ ເອົາໄປຕົ້ມຈ້ຳຈ່ຽວ ຫຼືວ່າໄປໃສ່ບັ້ງລັນພີ່ນ້ອງເອີຍ ທຸບໆໆ ໄປໃສ່ບັ້ງລັນ. ເອົາຈັນຈະຂວາງທາງນີ້ກ່ອນ ນີ້ ນ້ຳນີ້ມັນໄຫຼມາທາງພີ້ ໂອ້ ນ້ຳເຂົ້າທາງພີ້ ມັນລົ້ນຈາກນາພີ່ນ້ອງເອີຍ ນັ້ນໆ ເບົາຈັນຈະເລາະຂວາງຢູ່ໃນນີ້ກ່ອນ ລອງເບິ່ງເນາະພີ່ນ້ອງ ບາງເທື່ອກໍມີໝານ ບາງເທື່ອກໍບໍ່ໝານ ນັ້ນ ນ້ຳຖ້ວມມາແລ້ວນີ້ ມື້ວານມື້ຊືນນ້ຳບໍ່ໄດ້ຂຶ້ນແບບນີ້ໄດ໋ພີ່ນ້ອງເອີຍ ນີ້ ເບົາຈັນຈະຂວາງໃສ່ບ່ອນປາບຸນບວດນີ້ເດີ. ໄປພີ່ນ້ອງ ເຮົາຍ່າງເລາະໆ ເລາະເບິ່ງຕາມແຄມໜອງນີ້ກ່ອນ ເບິ່ງແມ່ ມື້ວານມື້ຊືນມານ້ຳບໍ່ໄດ້ມີເດ້ພີ່ນ້ອງ ບ່ອນນີ້ນະ ນ້ຳແຫ້ງໝົດເດີ ບ່ອນນີ້ບໍ່ມີນ້ຳເລີຍ ແຕ່ວ່າມື້ວານ ມື້ຄືນຝົນຕົກໜັກພີ່ນ້ອງ ນ້ຳຖ້ວມທົ່ງເລີຍ ນີ້ ນ້ຳເຂົ້າມາບັກຫຼາຍໆ ພີ່ນ້ອງເອີຍ ນີ້ ເຫັນບໍ່? ຝົນຕົກມື້ຄືນນີ້ນະ ໂອ້ ຈະ ຈັກໜ້ອຍບໍ່ໄດ້ຫຍັງ ເຮົາຈະໄປເກັບຫອຍເອົາພີ່ນ້ອງເອີຍ. ນ້ຳເຂົ້າມາໝົດພີ່ນ້ອງ. ອາຈານຈະຂວາງໃສ່ຢູ່ນີ້ບາດໜຶ່ງ ກໍສ່ວນຫຼາຍມີໝາກເກາະນະພີ່ນ້ອງເອີຍ. ມາຕົວໜຶ່ງ ມາຕົວໜຶ່ງ ມາຕົວໜຶ່ງພີ່ນ້ອງ ນີ້ ມາຕົວໜຶ່ງ ກໍຍັງດີ ມາຕົວໜຶ່ງກໍພີ່ນ້ອງເອີຍ ພໍໄດ້ປີ້ງມື້ແລງ. ນ້ຳຖ້ວມແລ້ວເຂົ້າມາ ນ້ຳເຂົ້າມາທາງໃດພີ່ນ້ອງ? ຄັນບໍ່ໄດ້ປາຈັກໜ້ອຍ ບ່າວຈັນຈະເກັບຫອຍເມືອພີ່ນ້ອງເອີຍ ຫອຍເຊີຣີນະ. ແຕ່ກີ້ມັນເຂົ້າດິນ ດຽວນີ້ດິນເປີະ ດິນອ່ອນແລ້ວມັນອອກມາອີກນະ. ນີ້ ເປັນແຕ່ນ້ຳໃດຢູ່ນີ້ກໍໄດ້ ນັ້ນ ຈັກມັນໄຫຼມາແຕ່ໃສ ໄຫຼມາແຕ່ເໜືອຫັ້ນຕິ ພີ່ນ້ອງ. ນີ້ ມື້ວານມື້ຊືນບ່າວຈັນມານີ້ ຈະມີນ້ຳບໍ່? ບໍ່ ແຫ້ງໝົດພີ່ນ້ອງເອີຍ ແຖວນີ້ນະ. ດຽວນີ້ຈັກມັນອອກມາແຕ່ໃສ. ປາກໍໜ້າຈະເຂົ້າໄດ໋ນີ້. ເຫັນໄໝ? ມີນ້ຳໝົດລະພີ່ນ້ອງເອີຍ. ໂອ້ ໂອ້ ໄມ້ຫຼາຍໂພດ ວ່າຊິຂວາງແຫໃສ່ຢູ່ນີ້ຫັ້ນແຫຼະພີ່ນ້ອງເອີຍ. ໂອ້ຍ ໄປແລ້ວພີ່ນ້ອງ. ໂອ້ຍ ປາຢູ່ນີ້ເຫັນບໍ່ ນ້ຳຂຸ່ນເປະນີ້. ໂອ້ຍ ບໍ່ຄິດວ່າຈະມີປາເວີຍ ບໍ່ຂວາງແຫໃສ່ພີ່ນ້ອງເອີຍ. ໂອ້ ໃຫຍ່ເຕີບ ແມ່ນປາຫຍັງບໍ່ ປາເກັດນີ້ນະ ປາຄໍຫວາ. ມັນເຂົ້າໄປຢູ່ນີ້ລະ ຈະຂວາງແຫໃສ່ກໍບໍ່ໄດ້ລະພີ່ນ້ອງເອີຍ. ຫະຫຼາຍໂພດອັນນີ້ນີ້ ແຫບໍ່ລົງຮອດພື້ນດອກ. ໂອ້ ຍິງນົກຫວາ? ໂອ້ ນີ້ພີ່ນ້ອງ ຄວາມສະບາຍຂອງເພິ່ນນະ ມາເຝົ້າງົວນອນຢູ່ເທິງປາຍໄມ້ພີ້ນະ ຢູ່ຕົ້ນໄມ້ພີ້ ພີ່ນ້ອງເອີຍ. ແມ່ນແຫຼະ. ໂອ້ ບໍ່ມີບ່ອນຂວາງແຫຊ້ຳເນາະ. ມີຫຼາຍ ອອກມານະ ຢູ່ທີ່ສະເພາະບໍ່ເຫັນນະ. ເບິ່ງແມ່ ຜັກຕົບຫຼາຍແທ້ໂຕນີ້ນະ ບັດຢູ່ເທິງລະບໍ່ມີ. ໄປ ເລາະເກັບຫອຍໄປເລີຍ. ຫອຍນີ້ນະ ເຫັນບໍ່ ໜ່ວຍໃຫຍ່ໆນີ້ນະ ມີແຕ່ຫອຍເຊີຣີໝົດພີ່ນ້ອງເອີຍ ໜ່ວຍໃຫຍ່ໆນີ້ ສ່ຳນີ້ ສ່ຳນີ້ພຸ້ນນະ. ໄປ ເກັບຫອຍ ເກັບຫອຍ ເກັບຫອຍ. ໄດ້ຫຼາຍໜ່ວຍລະ ຈົມຢູ່ ເລືອກເອົາແຕ່ໜ່ວຍໃຫຍ່ໆ. ໂອ້ ຫອຍຫຼາຍເວີຍພີ່ນ້ອງເອີຍ ນີ້ ໜ່ວຍງາມໆເວີຍ. ນັ້ນ ນັ້ນ ຢູ່ໃນພື້ນນີ້ບັກຫຼາຍ. ເດີ ກັບເປັນກຳເລີຍເວີຍ ເວີຍ. ໃສ່ຖົງກ່ອນ ນີ້ ເບິ່ງແມ່ ໜ່ວຍດຽວກໍຄວາມໃຫຍ່. ເທີ ຫອຍຫຼາຍຂະໜາດພີ່ນ້ອງເອີຍ. ໄປ ຂໍເກັບຫອຍໃນນີ້ກ່ອນພີ່ນ້ອງເອີຍ. ຫອຍເຊີຣີ ຫອຍເຊີຣີ. ສ່ວນຫຼາຍມັນລົງພື້ນລະ ມັນຮ້ອນນີ້ນະ ໜ້ານ້ຳນີ້. ລົງພື້ນແລ້ວພີ່ນ້ອງເອີຍ. ເອົາເບັດມາພ້ອມໄດ້ 12 ຄັນພີ່ນະ ວ່າຈະໄດ້ໃສ່ເບັດບໍ່ຫັ້ນນະ. ບໍ່ມີບ່ອນໃສ່ ບໍ່ແມ່ນພີ່ນ້ອງ ບໍ່ມີໄສ້ເດືອນ ໄສ້ເດືອນຫາຍາກເວີຍ. ບໍ່ຊັ້ນປັກໆໆໆໄວ້ ແລ້ວກະວ່າຊິຢາມເອົາຕອນສວາຍນີ້ຊັ້ນລະ ເອົາແຫກ່ອນ ຈະໄປຂວ້າງຢູ່ຫັ້ນອີກບາດໜຶ່ງເດີ ບ່ອນເກົ່າຫັ້ນລະ ບາດທຳອິດຫັ້ນລະ ບາດແລກແຮ່ງໝານໄດ້ສອງຕົວ. ໄປພີ່ນ້ອງ ບ່າວຈັນຈະໄປຂວ້າງຢູ່ຫັ້ນອີກກ່ອນ. ໝານສອງແຕ້ມຊື່. ໂອ້ ແຫເຮົາຖີ່ແດ່ເນາະ. ຫຼາຍ ພີ່ນ້ອງເອີຍ. ເອົາ ພີ່ນ້ອງ ເຮົາກໍມາສະຫຼຸບຜົນງານການຂວ້າງແຫ ຫວ່ານແຫເຮົາເນາະ ແລ້ວກໍພໍໄດ້ປີ້ງມື້ແລງຢູ່ ບໍ່ໄດ້ຫຼາຍດອກ ຫ້າຫົກໂຕ ພີ່ນ້ອງເອີຍ ສອງນິ້ວ ສອງນິ້ວ ຫ້າຫົກໂຕ. ເພາະວ່າຄິດວ່ານ້ຳ ຄິດວ່າບ່າວຈັນວ່ານ້ຳຖ້ວມຕົວນີ້ໝົດບໍ່ ຄັນບາດໜ້າບ່າວຈັນຍັງຈະໄດ້ມາຫາຢູ່ຫາກິນແຖວນີ້ຫຼາຍລອບຫຼາຍທີ. FC ແລະ ພີ່ນ້ອງໝົດທຸກຄົນໜ້າຈະໄດ້ເຫັນຢູ່ດອກ ບ່າວຈັນມັກມາຫາກິນແຕ່ແຖວນີ້ ຂວ້າງແຫ. ຊ່ວງນີ້ໄປກໍຈະແມ່ນໄດ້ເຮັດຄລິບແບບຫາຢູ່ຫາກິນນີ້ແຫຼະ ຫາປູຫາປາກ່ອນ ເຂົ້າປ່າບໍ່ໄດ້ແລ້ວພີ່ນ້ອງ ບໍ່ໝານແລ້ວ. ກໍເອົາ ເຮົາໄປເບິ່ງນຳກັນວ່າມີຫຍັງໄດ້ແດ່ຫັ້ນນະເນາະ. ຄັນຢູ່ເຮືອນກໍຖືວ່າມັນຮ້ອນ ເອົາບັນຍາກາດກັບບ່າວຈັນອອກມາຢູ່ທົ່ງຢູ່ທ່າ ຢູ່ແຄມນ້ຳແຄມໜອງຈັ່ງຊີ້ລະ ເພື່ອຕາກບັນຍາກາດເດ້ພີ່ນ້ອງ. ໄດ້ຫຍັງກໍເກັບໄປໝົດ ຂໍແຕ່ວ່າກິນໄດ້ຢ່າງດຽວພີ່ນ້ອງເນາະ. ເອົາ ຄັນວ່າຢູ່ເຮືອນກໍບໍ່ໄດ້ກິນໄດ໋ ຄັນອອກມາມີຫຍັງກໍເກັບໄປ ຄັນກິນໄດ້ແລ້ວກໍໄປເບິ່ງນຳກັນພີ່ນ້ອງ. ນີ້ ຜົນງານຂວ້າງແຫເຮົາ ຫົກໂຕພີ່ນ້ອງ ພໍໄດ້ປີ້ງແລງນີ້ ແຫເຮົາກໍນີ້ແຫຼະພີ່ນ້ອງເອີຍ ພໍໄດ້ປີ້ງແລງຢູ່ພີ່ນ້ອງເອີຍ. ແລ້ວກໍຕໍ່ມາກໍແມ່ນນີ້ ຫອຍເຊີຣີເຮົາ ໂອ້ ພີ່ເດີ ມີແຕ່ໜ່ວຍໃຫຍ່ໆ ພີ່ນ້ອງເຫັນບໍ່ນີ້ ໜ່ວຍໃຫຍ່ໆ. ບ່າວຈັນກໍຄິດວ່າເສຍດາຍ ແລ້ວກໍເກັບເອົາພີ່ນ້ອງເອີຍ ບາງເທື່ອກໍໄປຕົ້ມກິນມື້ແລງ ບາງເທື່ອກໍເອົາໄປດັກ ອັນນ່າ ອ່ຽນເນາະ ກໍວ່າກັນໄປຈັ່ງຊີ້ແຫຼະພີ່ນ້ອງເອີຍ. ມີແຕ່ໜ່ວຍໃຫຍ່ໆ ເຫັນບໍ່ນີ້ ກໍພໍໄດ້ກິນແລງຢູ່. ກໍຊິປະມານນີ້ແຫຼະພີ່ນ້ອງ ເອົາ ຂໍຂອບອົກຂອບໃຈທີ່ເຂົ້າມາເບິ່ງ ແລະ ຕິດຕາມຮັບຊົມພີ່ນ້ອງເອີຍ. ເບິ່ງແລ້ວກໍຢ່າລືມຝາກໄລຝາກແຊ ຝາກຕິດຕາມໃຫ້ກັນແລະກັນເດີເນາະພີ່ນ້ອງເນາະ ເປັນຄົນຮັກຄົນແພງນຳກັນເດີພີ່ນ້ອງເດີ. ຄລິບນີ້ກໍຂໍອຳລາພາຈາກນຳພີ່ນຳນ້ອງນຳ FC ໝົດສູ່ຜູ້ສູ່ຄົນ ໄປກ່ອນພີ່ນ້ອງເອີຍ ພໍ້ກັນໃນໂອກາດໜ້າ ຫຼືວ່າຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ສະແດງຄວາມຂອບໃຈ ບາຍບາຍ ກັນຢູ່ທົ່ງຢູ່ທ່າ ຢູ່ນ້ຳຢູ່ໜອງຈັ່ງຊີ້ແຫຼະ. ສະຫວັດດີຄັບພີ່ນ້ອງ.